າຍດີ, ຍິນດີຕ້ອນຮັບເຂົ້າສູ່ວິດີໂອຮຽນພາສາຫວຽດວັນລະໜ້ອຍ. ເຊິ່ງວິດີໂອທີ່ຜ່ານມາຈະເປັນຮຽນພາສາຫວຽດໃນ 10 ນາທີເນາະ, ແຕ່ວ່າໄດ້ປ່ຽນຊື່ເປັນຮຽນພາສາຫວຽດວັນລະໜ້ອຍເນາະ. ເຊິ່ງຕອນນີ້ຈະເປັນຕອນທີສອງ ຈະເວົ້າເຖິງຄວາມແຕກຕ່າງໃນການອອກສຽງອັກສອນ ເຈີ TR ກັບ ເຈີ CH ໃນພາສາຫວຽດນາມເນາະ, ເຊິ່ງຫຼາຍໆຄົນມັກຈະອອກສຽງຄ້າຍໆຄືກັນ. ເຊິ່ງຂ້ອຍຈະໄດ້ຫາຄວາມຊ່ວຍເຫຼືອຈາກໝູ່ຄົນຫວຽດເນາະ, ເພິ່ນມີບ້ານເກີດເມືອງນອນຢູ່ແຂວງຮ່າຕິງເນາະ, ມາຊ່ອຍ ມາອ່ານ ອ່ານແບບຄືຄົນຫວຽດອ່ານປົກກະຕິເລີຍ ໃຫ້ໝູ່ເພື່ອນໄດ້ເບິ່ງວ່າຄົນຫວຽດເຂົາອ່ານແນວໃດແທ້ເນາະ. Xin chào tất cả mọi người. Mình là Lê Công Trung, hiện tại đang là sinh viên khóa 58, Viện Nông nghiệp và Tài nguyên, Trường Đại học Vinh. Và hôm nay mình sẽ hướng dẫn các bạn phát âm vần trờ và vần chờ. Và sau đây xin mời các bạn lắng nghe cách phát âm của vần trờ và vần chờ. Trường mầm non, ngôi chùa, cá trê, quả chuối, trẻ em, tiếng chuông, trí khôn, chợ cá, trả lời, nắng mưa, buổi trưa, khế chua, trái đất, chăm chỉ, con trâu, chuồn chuồn, nước Trung Quốc, cha mẹ. Và cuối cùng là xin cảm ơn tất cả mọi người đã lắng nghe. Chúc các bạn thành công. ທີ່ຜ່ານມາຈະເປັນວິດີໂອການອອກສຽງອັກສອນເຈີ ແລະ ເຈີ ເຊິ່ງຈະເປັນຄົນຫວຽດອ່ານແທ້ໆເນາະ. ລາວອາດຈະອ່ານແບບເປັນສຽງແບບຄືຄົນຮ່າຕິງແຫຼະເນາະ, ຈະບໍ່ແມ່ນແບບສຽງຄືຮ່າໂນ້ຍແທ້ໆ, ແຕ່ວ່າຜູ້ທີ່ຮຽນຢູ່ໃນຮ່າຕິງ ຫຼືວ່າຢູ່ໃນພາກກາງ ຄືເຫງະອານ ຮ່າຕິງນີ້ ຈະໄດ້ຍິນສຽງແບບລາວອອກສຽງນີ້ເນາະ. ບາດນີ້ເຮົາຈະມາວິເຄາະເບິ່ງວ່າເຂົາເຈົ້າຄົນຫວຽດອອກສຽງແນວໃດແທ້ໆເນາະ. ບາດນີ້ເຮົາຈະມາເບິ່ງອັກສອນເຈີເນາະ, ອັກສອນເຈີ ເຈີ ຄືຄົນຫວຽດ ຕົວ CH ເຈີ ມັນຈະເປັນຕົວຈໍໃນພາສາລາວ ອອກສຽງປ່ອຍທຳມະດາ ເຈີ ແລະ ສຽງມັນຈະອອກຢູ່ປາຍລີ້ນເນາະ, ເຮົາຈະສັງເກດເບິ່ງລີ້ນເຮົາດີ ເຈີ ເຈີ ມັນຈະອອກຢູ່ປາຍລີ້ນເນາະ. ບາດນີ້ອັກສອນເຕີ ເຕີ ເຕີ ມັນຈະອອກສຽງມາຈາກໂພ້ງແກ້ມ ໂພ້ງເຫືອກຂອງເຮົາເນາະ, ອອກມາຈາກເຫືອກ ອອກມາຈາກຂ້າງໃນຂອງເຮົາຫັ້ນນະເນາະ, ມັນບໍ່ແມ່ນອອກສຽງເຈີ ມັນອອກເປັນເຕີ ເຕີເນາະ, ສຽງມັນຈະນຸ້ມ ນຸ້ມກວ່າ ແລະ ສຽງມັນຈະໃຫຍ່ກວ່າສຽງຄຳວ່າເຈີເນາະ ເຕີ ເຕີ. ວິທີການອອກສຽງຕົວອັກສອນເຈີໃນພາສາຫວຽດນາມ ສຳລັບຂ້ອຍ ຂ້ອຍຈະມີວິທີ ກ່ອນທີ່ຈະອອກສຽງ ແລະ ຕອນອອກສຽງເນາະ, ເຮົາຈະເຮັດຮູບປາກແນວໃດ? ກ່ອນເຮົາອອກສຽງ ເຮົາຈະເຮັດຮູບປາກ, ເຮົາຈະເອົາລີ້ນໄປຢູ່ໃສ? ອ້າປາກແນວໃດ ແນວໃດເນາະ? ເຊິ່ງອັກສອນເຕີນີ້ ກ່ອນທີ່ເຮົາຈະອອກສຽງ ແມ່ນເຮົາໃຫ້ເອົາລີ້ນໄປອັດເພດານປາກເນາະ. ສົມມຸດອັນນີ້ແມ່ນລີ້ນ ອັນນີ້ແມ່ນເພດານປາກ, ລີ້ນອັດເພດານປາກໄວ້ ແລ້ວຫັນລີ້ນ ຂໍລີ້ນໜ້ອຍໜຶ່ງເນາະ. ອັນທີໜຶ່ງແມ່ນລີ້ນອັດເພດານປາກ, ອັນທີສອງແມ່ນຂໍລີ້ນໄວ້ ແລ້ວອັດໄວ້ຢູ່. ບາດນີ້ເຮົາກໍຈະຄ້າງໄວ້ຢູ່, ອັນນີ້ແມ່ນເຮົາຕ້ອງເຮັດອັນນີ້ກ່ອນທີ່ເຮົາຈະອອກສຽງມັນເນາະ. ຄ້າງໄວ້ຢູ່ ແລ້ວບາດນີ້ເຮົາເປັ່ງສຽງຕົວຈໍອອກມາເນາະ, ອອກມາ ເປັ່ງສຽງຕົວຈໍອອກມາ, ຕ້ອງໃຫ້ຄ້າງໄວ້ເດ້, ຕ້ອງໃຫ້ຄ້າງໄວ້ ແລ້ວບາດນີ້ເປັ່ງສຽງຕົວຈໍອອກມາ. ເຊິ່ງສຽງທີ່ອອກມາຕ້ອງອອກມາບ່ອນປາຍລີ້ນນີ້, ບ່ອນປາຍລີ້ນເຮົານີ້ເນາະ. ຖ້າວ່າອອກບ່ອນອື່ນ ຫຼືວ່າອອກໝົດນີ້ ມັນຈະເປັນສຽງອື່ນເນາະ, ມັນຈະບໍ່ເປັນສຽງເຕີ, ມັນຈະບໍ່ຖືກຕ້ອງເນາະ. ອັນຄື ສະຫຼຸບງ່າຍໆຄືວ່າ ອັນໜຶ່ງ ລີ້ນອັດເພດານປາກ, ອັນທີສອງ ຕ້ອງຂໍລີ້ນ ຫຼືວ່າຫັນລີ້ນໜ້ອຍໜຶ່ງ, ແລ້ວອັນທີສາມ ຄ້າງໄວ້ແລ້ວເປັ່ງສຽງ, ເປັ່ງສຽງຈໍອອກມາ. ອັນທີສີ່ ສຽງທີ່ອອກຕ້ອງອອກບ່ອນປາຍລີ້ນຫັ້ນເນາະ. ມັນຈະມີສີ່ຂັ້ນຕອນ. Trường mầm non, ngôi chùa, chùa, ngôi chùa. Cả trê, trê, trê ເນາະ. ເຮົາຈະສັງເກດເບິ່ງຮູບປາກຂອງເຮົາ ສັງເກດໃຫ້ດີໆເນາະ. ຖ້າມັນຖືກຕາມສີ່ຂັ້ນຕອນທີ່ໄດ້ແນະນຳໄປເມື່ອກີ້ ແມ່ນຈະອອກສຽງຖືກແລ້ວເນາະ, ໝັ້ນໃຈວ່າອອກສຽງຖືກແລ້ວ. ກໍຖືວ່າຈົບໄປເນາະ ວິດີໂອແນະນຳວິທີການອອກສຽງເຈີ ແລະ ເຈີ ໃນແບບຂອງຂ້ອຍເນາະ. ຫວັງວ່າວິດີໂອນີ້ຈະເປັນປະໂຫຍດໃຫ້ແກ່ໝູ່ເພື່ອນທີ່ກຳລັງກະກຽມພາສາບໍ່ຫຼາຍກໍໜ້ອຍເນາະ. ແລ້ວຖ້າວິດີໂອນີ້ເປັນປະໂຫຍດສຳລັບໝູ່ເພື່ອນ ກໍກົດໄລ ກົດແຊ ກົດຕິດຕາມວິດີໂອນີ້ໃນຊ່ອງຢູທູບ ແລະກໍໃນ